ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ທ່ານຜູ້ຟັງທີ່ເຄົາລົບ, ໃນມື້ທີ່ຜ່ານມາ ພວກເຮົາໄດ້ຮັບຟັງ, ໄດ້ຮັບພະພອນນຳກັນແລ້ວ ໃນຫົວຂໍ້ທີ່ບອກວ່າ ບຳເໜັດລາງວັນຂອງຄຣິສຕຽນຢູ່ໃນສະຫວັນ. ເຊິ່ງພວກເຮົາໄດ້ຮຽນຮູ້ແລ້ວ, ບຳເໜັດລາງວັນກໍຄືວ່າ ເປັນລາງວັນທີ່ພະເຈົ້າຊົງມອບໃຫ້ກັບຄຣິສຕຽນຜູ້ທີ່ເຊື່ອວາງໃຈໃນພະເຈົ້າ. ເພາະວ່າບັນດາຜູ້ທີ່ເຊື່ອໃນອົງພະເຢຊູເຈົ້າ, ນອກຈາກໄດ້ຮັບຄວາມລອດພົ້ນຈາກນະລົກບຶງໄຟແລ້ວ, ກໍໄດ້ມີຊີວິດອັນຕະຫຼອດໄປເປັນນິດຢູ່ໃນແຜ່ນດິນສະຫວັນ, ໄດ້ເຂົ້າໃນແຜ່ນດິນສະຫວັນ. ແລະ ໃນແຜ່ນດິນສະຫວັນນັ້ນ, ພະເຈົ້າກໍຈະຊົງມອບບຳເໜັດລາງວັນໃຫ້ກັບແຕ່ລະຄົນ ຕາມການກະທຳຂອງແຕ່ລະຄົນຢູ່ໃນໂລກນີ້. ທ່ານຜູ້ຟັງ, ເຊື່ອວ່າຈະໃຫ້ພະພອນ, ໃຫ້ຄຳໜູນໃຈສຳລັບທ່ານຜູ້ຟັງ. ສຳລັບມື້ນີ້ເອງ, ພວກເຮົາຈະໄດ້ຮັບພະພອນນຳກັນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ໃນຍຸກສຸດທ້າຍຈະມີໝາຍສຳຄັນຫຍັງແດ່, ທ່ານຜູ້ຟັງ? ເຊິ່ງໃນຫຼັກຄຳສອນຂອງພະຄຣິສຕະທຳຄຳພີ ໄດ້ກ່າວເຖິງຍຸກສຸດທ້າຍ. ຍຸກສຸດທ້າຍກໍຄືວ່າ ວັນເວລາຂອງໂລກນີ້ກຳລັງຈະສິ້ນສຸດລົງ, ວັນເວລາທີ່ພະເຢຊູເຈົ້າຈະສະເດັດກັບມາຕັດສິນລົງໂທດຄວາມຊົ່ວຮ້າຍ, ຄວາມບາບ, ແລ້ວກໍພະອົງຈະຊົງຕັ້ງອານາຈັກຂອງພະອົງ. ຍຸກສຸດທ້າຍໝາຍເຖິງໂລກຂອງພວກເຮົາທີ່ພວກເຮົາອາໄສຢູ່ນັ້ນຈະເຖິງມື້ສິ້ນສຸດ, ທ່ານຜູ້ຟັງ. ດັ່ງນັ້ນ, ພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນເຖິງຄຳທຳນວາຍ, ກໍຄືຄຳພະຍາກອນເຊິ່ງກ່າວເຖິງເຫດການທີ່ຈະເກີດຂຶ້ນໃນອະນາຄົດ, ທ່ານຜູ້ຟັງ. ດັ່ງນັ້ນ, ບັນດາຜູ້ເຊື່ອໃນອົງພະຜູ້ເປັນເຈົ້າ ກໍໄດ້ຮັບການເປີດເຜີຍຈາກພະເຈົ້າໂດຍຜ່ານທາງພະຄຣິສຕະທຳຄຳພີ ໃຫ້ພວກເຮົາມາຮັບຟັງນຳກັນ, ກໍຄືວ່າມີໝາຍສຳຄັນຫົກປະເພດດ້ວຍກັນ, ທ່ານຜູ້ຟັງ. ໝາຍສຳຄັນໝາຍເຖິງເຫດການທີ່ເກີດຂຶ້ນ ເຊິ່ງເປັນສັນຍະລັກທີ່ສຳຄັນ, ເປັນການຢັ້ງຢືນວ່າ ຍຸກສຸດທ້າຍກຳລັງຈະມາເຖິງແລ້ວ, ວັນເວລາຂອງໂລກນີ້ກຳລັງຈະສິ້ນສຸດລົງ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ເຫດການຕ່າງໆທີ່ເກີດຂຶ້ນ ເຊິ່ງເປັນການຢັ້ງຢືນວ່າ ໃນປັດຈຸບັນນີ້ເປັນຍຸກສຸດທ້າຍແລ້ວ, ວັນເວລາທີ່ອົງພະເຢຊູເຈົ້າກຳລັງຈະສະເດັດກັບມາຕັດສິນລົງໂທດໂລກນີ້ກໍໃກ້ເຂົ້າມາຮອດແລ້ວ. ວັນເວລາຂອງໂລກນີ້ກຳລັງຈະສິ້ນສຸດ ກໍຄືໃກ້ເຂົ້າມາແລ້ວ. ດັ່ງນັ້ນມີເຫດການຫຍັງແດ່, ທ່ານຜູ້ຟັງ? ເຫດການທຳອິດເຊິ່ງເປັນໝາຍສຳຄັນກໍຄື ໜຶ່ງ ໃນດ້ານຄວາມເຊື່ອຈະມີຄວາມສັບສົນ, ທ່ານຜູ້ຟັງ. ໃນດ້ານຄຳສອນ, ໃນດ້ານຄວາມເຊື່ອຈະມີຄວາມສັບສົນ. ເຊິ່ງໃນພະທຳມັດທາຍບົດທີ 24 ຂໍ້ທີ 4 ເຖິງຂໍ້ທີ 5 ໄດ້ກ່າວໄວ້ວ່າ, ພະເຢຊູເຈົ້າຕອບພວກເພິ່ນວ່າ, ຈົ່ງລະວັງໃຫ້ດີ, ຢ່າໃຫ້ຜູ້ໃດຜູ້ໜຶ່ງຫຼອກລວງພວກເຈົ້າໃຫ້ຫຼົງ, ເພາະຈະມີຫຼາຍຄົນມາອ້າງນາມຊື່ຂອງເຮົາໂດຍເວົ້າວ່າ, ຂ້ອຍນີ້ແຫຼະເປັນພະຄຣິດ, ແລະ ພວກເຂົາຈະຫຼອກລວງຫຼາຍຄົນໃຫ້ເສຍໄປ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າໃນຕ່າງປະເທດມີຫຼາຍໆຄົນທີ່ເກີດຂຶ້ນມາແລ້ວກໍອ້າງຕົນເອງວ່າ, ຂ້ອຍນີ້ແຫຼະເປັນພະຄຣິດ, ກໍຄືວ່າເປັນພະເຢຊູສະເດັດມາ. ເຊິ່ງເຂົາເຈົ້າອ້າງວ່າຕົນເອງນັ້ນເປັນພະຄຣິດ, ເປັນພະຜູ້ຊ່ອຍໃຫ້ລອດພົ້ນຂອງມະນຸດ, ແລ້ວກໍມີຫຼາຍໆຄົນກໍຕິດຕາມຄຳສອນຂອງລາວ, ແລ້ວກໍເຊື່ອວ່າລາວເປັນພະຄຣິດ. ອັນທີ່ຈິງແລ້ວບໍ່ແມ່ນ, ທ່ານຜູ້ຟັງ. ແລ້ວກໍບາງຄັ້ງກໍຢູ່ໃນປະເທດຈີນ, ແລ້ວກໍບາງຄັ້ງກໍຢູ່ໃນປະເທດເກົາຫຼີ, ເຊິ່ງເປັນຜູ້ຍິງກໍມີທີ່ອ້າງຕົນວ່າຕົນເອງນັ້ນເປັນພະຄຣິດ. ທ່ານຜູ້ຟັງທີ່ເຄົາລົບ, ນັ້ນກໍສະແດງເຫັນວ່າເຂົາເຈົ້າເປັນຄູສອນປອມ, ກໍຄືວ່າສ້າງຄຳສອນຂຶ້ນມາເອງ, ແລ້ວກໍອ້າງວ່າຕົນເອງນັ້ນເປັນພະເຢຊູເຈົ້າ, ເຊິ່ງບໍ່ແມ່ນ, ແລ້ວກໍລໍ້ລວງໃຫ້ຫຼາຍໆຄົນຕິດຕາມເຂົາເຈົ້າໄປ, ທ່ານຜູ້ຟັງ. ເຊິ່ງພະເຢຊູເຈົ້າກໍໄດ້ກ່າວຕັກເຕືອນບັນດາສາວົກຂອງພະອົງໃຫ້ລະມັດລະວັງຄູສອນປອມ, ທ່ານຜູ້ຟັງ. ແລ້ວກໍເຫດການທີສອງທີ່ເກີດຂຶ້ນມີຫຍັງແດ່, ທ່ານຜູ້ຟັງ? ເຫດການທີສອງທີ່ເກີດຂຶ້ນເປັນການຢັ້ງຢືນວ່າມາເຖິງຍຸກສຸດທ້າຍແລ້ວໃນປັດຈຸບັນນີ້ກໍຄື ມີຫຼາຍບ່ອນຫຼາຍແຫ່ງມີການສູ້ຮົບ, ກໍຄືເກີດສົງຄາມ, ທ່ານຜູ້ຟັງ. ເຊິ່ງໃນພະທຳມັດທາຍບົດທີ 24 ຂໍ້ທີ 6 ເຖິງຂໍ້ທີ 7 ໄດ້ກ່າວໄວ້ວ່າ, ພວກເຈົ້າຈະໄດ້ຍິນເຖິງເລື່ອງການສູ້ຮົບທາງໃກ້ ແລະ ຂ່າວການເຮັດເສິກສົງຄາມທາງໄກ, ແຕ່ຢ່າຕົກໃຈຢ້ານກົວເລີຍ. ເຫດການເຊັ່ນນີ້ ຈຳເປັນຕ້ອງເກີດຂຶ້ນ, ແຕ່ບໍ່ໄດ້ໝາຍຄວາມວ່າເວລາສິ້ນສຸດໄດ້ມາເຖິງແລ້ວ. ປະເທດທັງຫຼາຍຈະລົບລາຂ້າຟັນກັນ, ອານາຈັກຕ່າງໆຈະໂຈມຕີກັນ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນວ່າ ຈະມີການຕໍ່ສູ້, ມີເສິກສົງຄາມເກີດຂຶ້ນ. ພວກເຮົາກໍເຫັນແລ້ວ ໃນປັດຈຸບັນນີ້ ຫຼາຍໆປະເທດກໍມີເສິກສົງຄາມລະຫວ່າງກຸ່ມຕ່າງໆ ທ່ານຜູ້ຟັງ, ແລ້ວກໍຢູ່ໃນໂລກນີ້ກໍມີສົງຄາມ ເຊິ່ງພວກເຮົາຈະເຫັນວ່າສົງຄາມເຢັນ ຫຼືວ່າສົງຄາມທາງດ້ານເສດຖະກິດກໍມີຫຼາຍໆປະເທດ ທ່ານຜູ້ຟັງ ທີ່ເກີດຂຶ້ນໃນໂລກນີ້. ແລ້ວກໍໃນປັດຈຸບັນນີ້ພວກເຮົາຈະເຫັນວ່າ ໃນປະເທດພະມ້າກໍມີເສິກສົງຄາມ, ໃນປະເທດຕ່າງໆແຖວຕາເວັນອອກກາງກໍມີເສິກສົງຄາມ, ແລ້ວກໍໃນປະເທດຣັດເຊຍກັບປະເທດຢູເຄຣນກໍເຮັດສົງຄາມກັນ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່າພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນ ກໍຄືວ່າວັນເວລາສິ້ນສຸດໂລກນີ້ໃກ້ຈະມາເຖິງແລ້ວ ທ່ານຜູ້ຟັງ. ເຫດການທີສາມທີ່ຢັ້ງຢືນວ່າພວກເຮົາຢູ່ໃນຍຸກສຸດທ້າຍແລ້ວກໍຄື ຈະມີບັນດາໄພພິບັດທາງທຳມະຊາດຍິ່ງຢູ່ຍິ່ງຫຼາຍຂຶ້ນ. ທ່ານຜູ້ຟັງ, ພວກເຮົາຈະເຫັນວ່າໄພພິບັດທາງທຳມະຊາດເກີດຂຶ້ນຈຳນວນຫຼວງຫຼາຍ. ເຊິ່ງໃນພະທຳມັດທາຍບົດທີ 24 ຂໍ້ທີ 7 ໄດ້ບອກວ່າ ການອຶດຢາກ ແລະ ແຜ່ນດິນໄຫວຈະເກີດຂຶ້ນໃນທຸກແຫ່ງຫົນ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າໄພພິບັດທາງດ້ານທຳມະຊາດເກີດຂຶ້ນ, ມີຄວາມອຶດຢາກເກີດຂຶ້ນ ທ່ານຜູ້ຟັງ, ໄພແຫ້ງແລ້ງ ແລ້ວກໍຄວາມອຶດຢາກ, ອາຫານການກິນແພງ, ຫຼາຍໆປະເທດກໍຄືຫຼາຍຄົນກໍຕ້ອງອຶດຢາກ. ແລ້ວກໍໄພທຳມະຊາດ ພວກເຮົາເຫັນວ່າລົມພາຍຸ ແລ້ວກໍແຜ່ນດິນໄຫວເກີດຂຶ້ນ. ແມ່ນແຕ່ປະເທດລາວແຖວພາກເໜືອກໍຍັງເກີດຂຶ້ນ ທ່ານຜູ້ຟັງ. ບາງຄົນ ເຊິ່ງມີຫຼາຍຄົນຕັ້ງແຕ່ເກີດມາກໍບໍ່ເຄີຍປະສົບພົບພໍ້ກັບແຜ່ນດິນໄຫວ, ແຕ່ວ່າໃນຍຸກປັດຈຸບັນນີ້ກໍໄດ້ພົບແລ້ວກັບແຜ່ນດິນໄຫວ ທ່ານຜູ້ຟັງ. ແລ້ວກໍໃນພະທຳລູກາບົດທີ 21 ຂໍ້ທີ 11 ໄດ້ກ່າວໄວ້ວ່າ ຈະເກີດແຜ່ນດິນໄຫວອັນໃຫຍ່ ແລະ ການອຶດຢາກພ້ອມທັງໂລກລະບາດຢ່າງຮ້າຍແຮງ ຈະເກີດຂຶ້ນໃນທຸກແຫ່ງຫົນ. ຈະເກີດມີສິ່ງແປກປະຫຼາດກັບສິ່ງທີ່ໜ້າຢ້ານທີ່ສຸດຈາກຟ້າສະຫວັນ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າໃນຍຸກປັດຈຸບັນນີ້ ສິ່ງທີ່ບໍ່ເຄີຍພົບພໍ້ ພວກເຮົາກໍໄດ້ພົບພໍ້ແລ້ວ, ເຊິ່ງແຜ່ນດິນໄຫວກໍເກີດຂຶ້ນແລ້ວ, ແລ້ວກໍມີການອຶດຢາກ ກໍຄືຄວາມທຸກຍາກລຳບາກເກີດຂຶ້ນ ຍ້ອນຫຼາຍສາເຫດ, ຍ້ອນສົງຄາມ, ຍ້ອນໄພທຳມະຊາດ, ຍ້ອນໄພເສດຖະກິດ, ແລ້ວກໍໃນປັດຈຸບັນນີ້ພວກເຮົາຈະເຫັນວ່າ ມີພະຍາດຕິດແປດ ກໍຄືໂລກໂຄວິດ-19 ທ່ານຜູ້ຟັງ, ພະຍາດໂຄວິດ-19 ເຊິ່ງເປັນພະຍາດທີ່ຮ້າຍແຮງ ແລ້ວກໍຫຼາຍໆປະເທດທົ່ວໂລກໄດ້ຮັບຜົນກະທົບ, ແມ່ນແຕ່ປະເທດລາວເຮົາ ແລ້ວກໍຫຼາຍໆໝູ່ບ້ານ, ຫຼາຍໆຕົວເມືອງ, ຫຼາຍໆແຂວງກໍໄດ້ຮັບຜົນກະທົບ, ເຊິ່ງເປັນພະຍາດທີ່ລະດັບໂລກ ທ່ານຜູ້ຟັງ. ເຊິ່ງໃນປະຫວັດສາດພວກເຮົາຈະເຫັນພະຍາດທີ່ເກີດຂຶ້ນໃນບາງພື້ນທີ່, ບາງຈຸດ ຫຼືວ່າບາງທະວີບ, ບາງປະເທດເທົ່ານັ້ນ. ແຕ່ໃນປັດຈຸບັນນີ້ ພະຍາດໂຄວິດ-19 ເຮັດໃຫ້ການເດີນທາງຂອງສາຍການບິນທີ່ຜ່ານມາກໍຕ້ອງໄດ້ປິດໂຕລົງ, ແລ້ວກໍເສດຖະກິດທ່ອງທ່ຽວ, ຮ້ານອາຫານ, ໂຮງແຮມ, ເສດຖະກິດຕ່າງໆ, ທຸລະກິດຕ່າງໆ ກໍໄດ້ຮັບຜົນກະທົບຢ່າງຮ້າຍແຮງ ທ່ານຜູ້ຟັງ. ຫຼາຍໆບໍລິສັດກໍຕ້ອງປິດໂຕລົງ ທ່ານຜູ້ຟັງ, ໂຮງຈັກໂຮງງານຫຼາຍໆບ່ອນກໍຕ້ອງປິດໂຕລົງ, ເຮັດໃຫ້ຫຼາຍໆຄົນໄດ້ຮັບຜົນກະທົບ, ບໍ່ມີວຽກເຮັດງານທຳ, ຫາເງິນກໍຍາກ ແລ້ວກໍເງິນກໍເຟີ້, ອາຫານການກິນກໍແພງ, ນ້ຳມັນລົດກໍແພງ. ດັ່ງນັ້ນ ພວກເຮົາຈະເຫັນວ່ານີ້ກໍຄືບັນຫາທີ່ເກີດຂຶ້ນໃນຍຸກປັດຈຸບັນນີ້, ຄວາມທຸກຍາກລຳບາກເກີດຂຶ້ນຈຳນວນຫຼວງຫຼາຍ ທ່ານຜູ້ຟັງ. ເຫດການເຫຼົ່ານີ້ພະເຢຊູເຈົ້າໄດ້ຊົງເປີດເຜີຍໃຫ້ພວກເຮົາຮູ້ແລ້ວ, ແລ້ວກໍພະຄຣິດທຳຄຳພີກໍໄດ້ບັນທຶກໄວ້ໃຫ້ພວກເຮົາໄດ້ເຫັນວ່າ ພວກເຮົາກຳລັງຢູ່ໃນຍຸກສຸດທ້າຍແລ້ວ ທ່ານຜູ້ຟັງ. ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກ ກ່ຽວກັບເຫດການທີ່ເປັນໝາຍສຳຄັນ, ເຫດການທີ 4 ເຖິງເຫດການທີ 6 ທ່ານຜູ້ຟັງ ວ່າມີຫຍັງແດ່, ເຊິ່ງເປັນໝາຍສຳຄັນ, ເປັນການຢັ້ງຢືນວ່າພວກເຮົາຢູ່ໃນຊ່ວງຍຸກສຸດທ້າຍແລ້ວ. ເຮົາອ້ອນວອນ ແລະ ອະທິຖານເຖິງເມືອງລາວ ທີ່ແຫ່ງນີ້ທີ່ເປັນບ້ານເຮົາ ຢາກຈະເຫັນເຖິງພະພອນທີ່ຫຼັ່ງໄຫຼລົງຖ້ວມແຜ່ນດິນ ໃຫ້ຄົນໄດ້ເຫັນຄວາມຮັກຂອງພະເຢຊູ. ລາວສູ່ລາວ ຄົນບ້ານດຽວກັນ. ຢູ່ທີ່ໃດບໍ່ສຳຄັນ ຫາກຫົວໃຈຂອງເຮົາເໝືອນກັນ ພະເຈົ້າເທົ່ານັ້ນ ທີ່ເຮົາທຸກຄົນຕ້ອງການ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ. ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປ ຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ມີເສລີພາບ ໄດ້ຮັບພະອົງ. ໃຫ້ສາຍນ້ຳທີ່ຫຼັ່ງໄຫຼເຕັມດ້ວຍພະພອນ ດັ່ງຄຳອ້ອນວອນຂອງເຮົາໄປເຖິງທຸກຄົນ. ຢາກຈະເຫັນຄົນລາວ ເມືອງລາວຮັບການຟື້ນຟູ ໃຫ້ຄົນໄດ້ຮູ້ ພະເຈົ້າໄດ້ມາເພື່ອເຮົາ. ໂອ້ພະເຈົ້າ ລູກນີ້ຂໍຂອບພະຄຸນ ທີ່ຊົງກະລຸນມອບຄວາມຮັກນີ້ໃຫ້ແກ່ເຮົາ. ຢາກຈະສົ່ງຄວາມຮັກໄປ ຈາກດວງໃຈຂອງເຮົາທຸກຄົນ ໃຫ້ຄົນຫຼຸດພົ້ນ ມີເສລີພາບ ໄດ້ຮັບພະອົງ. ໃຫ້ຄົນຫຼຸດພົ້ນ ມີເສລີພາບ ໄດ້ຮັບ ແມ່ນແລ້ວ, ພວກເຮົາອະທິຖານເພື່ອຄົນລາວ, ປະເທດລາວເຮົາທີ່ຈະໄດ້ຮັບພະພອນຈາກພະເຈົ້າ, ໄດ້ມີສິດເສລີພາບໃນຄວາມຮັກຂອງພະເຈົ້າ, ກໍຄືໄດ້ລອດພົ້ນອອກຈາກຄວາມບາບ, ໄດ້ລອດພົ້ນອອກຈາກເວນກຳ, ມີຊີວິດທີ່ໄດ້ເຂົ້າໃນແຜ່ນດິນສະຫວັນ, ມີຊີວິດທີ່ໄດ້ຮູ້ຈັກກັບອົງພະຜູ້ເປັນເຈົ້າ. ພະເຈົ້າຈະຊົງອວຍພະພອນໃຫ້ຊີວິດມີຄວາມຈະເລີນຮຸ່ງເຮືອງ ແລ້ວກໍມີຄວາມສຸກຄວາມຈະເລີນ, ທ່ານຜູ້ຟັງ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ໃນຍຸກສຸດທ້າຍຈະມີໝາຍສຳຄັນຫຍັງແດ່ເກີດຂຶ້ນ, ທ່ານຜູ້ຟັງ? ຍຸກສຸດທ້າຍໝາຍເຖິງຍຸກທີ່ໂລກເຮົາກຳລັງຈະສິ້ນສຸດລົງ, ຍຸກທີ່ພະເຢຊູເຈົ້າຈະສະເດັດກັບມາຄັ້ງທີສອງ, ພະອົງຈະສະເດັດກັບມາຮັບເອົາບັນດາຜູ້ເຊື່ອໄປຢູ່ກັບພະອົງໃນແຜ່ນດິນສະຫວັນ, ພະອົງຈະຊົງສະເດັດມາກຳຈັດຄວາມຊົ່ວຮ້າຍ, ພະອົງຈະສະເດັດກັບມາຕັດສິນລົງໂທດຄວາມບາບ, ຄວາມອະທຳ ແລະ ພະອົງຈະຊົງຄອບຄອງ ແລະ ຕັ້ງອານາຈັກຂອງພະອົງຕະຫຼອດໄປ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາໄດ້ຮຽນຮູ້ນຳກັນແລ້ວ ເຫດການທີ່ເກີດຂຶ້ນ ເຊິ່ງເປັນການຢັ້ງຢືນວ່າພວກເຮົາຢູ່ໃນຍຸກສຸດທ້າຍແລ້ວ. ພວກເຮົາໄດ້ຮຽນຮູ້ນຳກັນສາມເຫດການ ກໍຄືວ່າ ໜຶ່ງ ໃນດ້ານຄວາມເຊື່ອມີຄວາມສັບສົນ ກໍຄືວ່າມີຄຳສອນປອມເກີດຂຶ້ນຈຳນວນຫຼວງຫຼາຍ ເຮັດໃຫ້ຄົນນັ້ນຫຼົງຕິດຕາມໄປ, ທ່ານຜູ້ຟັງ. ພວກເຮົາຈະເຫັນວ່າໃນປັດຈຸບັນນີ້ ໃນສັງຄົມບ້ານເຮົາ ຫຼືວ່າໃນຫຼາຍໆປະເທດ ກໍມີຄຳສອນປອມເກີດຂຶ້ນຈຳນວນຫຼວງຫຼາຍ ແລ້ວກໍມີຄວາມເຊື່ອທີ່ງົມງວາຍ, ຄວາມເຊື່ອໃນດ້ານໄສຍະສາດເກີດຂຶ້ນ, ຫຼາຍໆຄົນກໍໄປຕິດຕາມ, ທ່ານຜູ້ຟັງ, ເຊິ່ງບໍ່ແມ່ນຄວາມຈິງທີ່ມາຈາກພະເຈົ້າ. ແລ້ວກໍເຫດການທີສອງທີ່ເປັນການຢັ້ງຢືນວ່າພວກເຮົາຢູ່ໃນຍຸກສຸດທ້າຍແລ້ວ ກໍຄື ຈະເກີດມີເສິກສົງຄາມ, ທ່ານຜູ້ຟັງ, ມີເສິກສົງຄາມເກີດຂຶ້ນ. ແລ້ວກໍເຫດການທີສາມກໍຄືວ່າ ຈະເກີດມີໄພພິບັດທາງທຳມະຊາດ ກໍຄືຍິ່ງຢູ່ຍິ່ງຫຼາຍຂຶ້ນ. ເຊິ່ງພວກເຮົາຈະເຫັນໄດ້ຢ່າງຊັດເຈນກໍຄືໄພພິບັດທາງທຳມະຊາດແມ່ນຫຍັງທ່ານຜູ້ຟັງ? ໄພພິບັດທາງທຳມະຊາດກໍຄືແຜ່ນດິນໄຫວ, ໄພອຶດຢາກ, ພະຍາດຕິດແປດທ່ານຜູ້ຟັງ. ນັ້ນກໍຄືໄພພິບັດຕ່າງໆທີ່ເກີດຂຶ້ນທ່ານຜູ້ຟັງ. ພວກເຮົາຈະເຫັນວ່າຫຼາຍໆຄົນຢູ່ທຸກແຫ່ງທຸກຫົນກໍໄດ້ຮັບຜົນກະທົບທ່ານຜູ້ຟັງ, ບໍ່ມີຜູ້ໃດຫຼີກໜີໄດ້ຈາກຜົນກະທົບເຫຼົ່ານີ້. ເຫດການທີສາມທີ່ເປັນການຢັ້ງຢືນວ່າພວກເຮົາມາເຖິງຍຸກສຸດທ້າຍແລ້ວກໍຄືວ່າ ຄຣິສຕະຈັກກໍຄືຄຣິສຕຽນຈະຖືກຂົ່ມເຫງ. ການຂົ່ມເຫງນັ້ນກໍຍິ່ງຢູ່ຍິ່ງຫຼາຍຂຶ້ນທ່ານຜູ້ຟັງ, ນັບມື້ນັບເພີ່ມທະວີຂຶ້ນ. ເຊິ່ງໃນພະທຳມັດທາຍບົດທີ 24 ຂໍ້ທີ 9 ຂໍ້ທີ 10 ໃນບ່ອນນີ້ໄດ້ກ່າວໄວ້ວ່າ, ເມື່ອນັ້ນພວກເຈົ້າຈະຖືກນຳໄປທໍລະມານ ແລະ ຖືກນຳໄປປະຫານຊີວິດ. ຄົນທຸກຊາດຈະກຽດຊັງພວກເຈົ້າ ເພາະເຫັນແກ່ນາມຊື່ຂອງເຮົາ. ໃນເວລານັ້ນຫຼາຍຄົນຈະປະຖິ້ມຄວາມເຊື່ອຂອງຕົນ ແລະ ຈະຫັກຫຼັງກັນແລະກັນ ແລະ ກຽດຊັງເຊິ່ງກັນແລະກັນ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າໄດ້ກ່າວເຖິງເຫດການທີ່ຈະເກີດຂຶ້ນ ກໍຄືວ່າມາເຖິງປັດຈຸບັນນີ້ ການຂົ່ມເຫງຄວາມເຊື່ອຂອງຄຣິສຕຽນກໍນັບມື້ນັບຫຼາຍຂຶ້ນ, ໂດຍສະເພາະຫຼາຍໆປະເທດ, ຫຼາຍໆພື້ນທີ່ທ່ານຜູ້ຟັງ. ຫຼາຍໆຄົນພາກັນຕໍ່ຕ້ານຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ. ເຊິ່ງພວກເຮົາຈະເຫັນໃນຂ່າວມີຫຼາຍປະເທດທີ່ມີຄົນເຊື່ອວາງໃຈໃນອົງພະເຢຊູເຈົ້າມາເປັນຄຣິສຕຽນ ກໍຖືກຂົ່ມເຫງຈາກທາງການ, ຖືກຈັບໄປຂັງຄຸກ, ຖືກທໍລະມານ ແລ້ວກໍຫຼາຍໆຄົນກໍຖືກປະຫານຊີວິດທ່ານຜູ້ຟັງ. ແລ້ວກໍໃນບ້ານເຮົາກໍມີ, ພວກເຮົາຈະເຫັນວ່າໃນບາງພື້ນທີ່, ໃນບາງໝູ່ບ້ານທີ່ມີຜູ້ເຊື່ອວາງໃຈໃນອົງພະເຢຊູເຈົ້າ ກໍຖືກຄົນໃນໝູ່ບ້ານປະນາມ, ຖືກຄົນໃນໝູ່ບ້ານພາກັນເຍາະເຍີ້ຍ, ຖືກຄົນໃນໝູ່ບ້ານພາກັນກົດຂີ່ຂົ່ມເຫງ ແລ້ວກໍມ້າງເຮືອນມ້າງຊານ, ຂັບໄລ່ໜີອອກຈາກໝູ່ບ້ານ. ນັ້ນກໍຄືການຂົ່ມເຫງເກີດຂຶ້ນ ດັ່ງທີ່ພະເຢຊູເຈົ້າໄດ້ຊົງກ່າວໄວ້ທ່ານຜູ້ຟັງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ພວກເຮົາຈະເຫັນວ່ານີ້ກໍຄືເຫດການທີ່ເປັນການຢັ້ງຢືນ ເຊິ່ງເປັນສັນຍະລັກວ່າມາເຖິງຍຸກສຸດທ້າຍແລ້ວ, ເປັນໝາຍທີ່ສຳຄັນແລ້ວທ່ານຜູ້ຟັງ. ແລ້ວກໍເຫດການຕໍ່ໄປ, ເຫດການທີຫ້າກໍຄືວ່າ ສິນລະທຳ ຄວາມຖືກຕ້ອງກໍບໍ່ມີ, ນັບມື້ນັບຊົ່ວຮ້າຍຍິ່ງຂຶ້ນທ່ານຜູ້ຟັງ. ຄວາມຊົ່ວຮ້າຍນັບມື້ນັບເພີ່ມທະວີຫຼາຍຂຶ້ນ, ເຊິ່ງພວກເຮົາຈະເຫັນຢູ່ໃນພະທຳມັດທາຍບົດທີ 24 ຂໍ້ທີ 12 ໄດ້ກ່າວໄວ້ວ່າ, ຄວາມຊົ່ວຮ້າຍຈະແຜ່ກວ້າງໄປຢູ່ທຸກແຫ່ງຫົນ, ຄວາມຮັກຂອງຄົນສ່ວນຫຼາຍຈະເຢັນລົງ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າໃນສັງຄົມປັດຈຸບັນນີ້ມີການຂ້າຟັນລັນແທງກັນ, ມີການປຸ້ນຈີ້, ມີການຂີ້ລັກມັກຈົກ, ແລ້ວກໍດ້ານສິນລະທຳຂອງຄົນເຮົາກໍມີການເສື່ອມສູນລົງ. ແລ້ວກໍພວກເຮົາຈະເຫັນຢ່າງຊັດເຈນກໍຄືວ່າ ຄວາມຄິດຈິດໃຈສິນລະທຳຂອງຄົນເຮົານັ້ນກໍເສື່ອມຖອຍລົງ, ກໍຖອຍຫຼັງໄປທ່ານຜູ້ຟັງ. ມີຄວາມບາບເກີດຂຶ້ນຈຳນວນຫຼວງຫຼາຍ, ການຮັກຮ່ວມເພດ ຫຼືວ່າຄວາມບາບຕ່າງໆເກີດຂຶ້ນທ່ານຜູ້ຟັງ ໃນໂລກນີ້, ໃນສັງຄົມນີ້. ແລ້ວກໍຄວາມຮັກຂອງຄົນເຮົາກໍເຢັນລົງ. ແທນທີ່ຄວາມຮັກຂອງຄົນເຮົານັ້ນຈະມີຄວາມເຫັນອົກເຫັນໃຈເຊິ່ງກັນແລະກັນ, ຊ່ອຍເຫຼືອໃຫ້ອະໄພເຊິ່ງກັນແລະກັນ, ກົງກັນຂ້າມ, ຄົນເຮົາຜິດໃຈກັນໜ້ອຍດຽວກໍຂ້າຟັນກັນ, ກໍຍິງກັນ. ພວກເຮົາຈະເຫັນຂ່າວເກີດຂຶ້ນ, ມີການຄາດຕະກຳເກີດຂຶ້ນທຸກໆມື້ເລີຍທ່ານຜູ້ຟັງ. ໃນພະຄຳຂອງພະເຈົ້າ ໃນພະທຳ 2 ຕີໂມທຽວ ບົດທີ 3 ຂໍ້ທີ 1 ເຖິງຂໍ້ທີ 5 ເຊິ່ງໄດ້ກ່າວໄວ້ວ່າ, ແຕ່ຈົ່ງຮູ້ຈັກຂໍ້ຄວາມນີ້ວ່າ ໃນຍຸກສຸດທ້າຍນັ້ນ ຈະເກີດຄວາມລຳບາກຢ່າງຮ້າຍແຮງ, ເພາະວ່າຄົນທັງຫຼາຍຈະເຫັນແກ່ຕົວ, ເຫັນແກ່ເງິນຄຳ, ອວດຕົວຈອງຫອງ, ມັກດ່າວ່າ, ບໍ່ເຊື່ອຟັງພໍ່ແມ່, ເນລະຄຸນ, ເປັນຄົນບໍ່ມີສິນທຳ, ເປັນຄົນຂາດມະນຸດສະທຳ, ບໍ່ຍອມຜ່ອນຜັນຜູ້ໃດ, ໃສ່ຮ້າຍປ້າຍສີກັນ, ບໍ່ຮູ້ຈັກບັງຄັບຕົນ, ມີໃຈໂຫດຮ້າຍ, ເປັນຄົນບໍ່ຮັກການດີ, ເປັນຄົນທໍລະຍົດ, ດື້ດ້ານ, ອວດສະຫາວ ແລະ ເປັນຄົນຮັກຄວາມສະໜຸກຫຼາຍກວ່າຮັກພະເຈົ້າ. ເຂົາກໍເຮັດເໝືອນຄົນນັບຖືພະເຈົ້າຢ່າງຖືກຕ້ອງ, ແຕ່ວ່າລິດອຳນາດຂອງການນັບຖືນັ້ນ ເຂົາກໍປະຕິເສດເສຍ. ເຈົ້າຈົ່ງຫຼີກໜີເສຍຈາກຄົນຢ່າງນັ້ນ. ແມ່ນແລ້ວທ່ານຜູ້ຟັງ, ພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢ່າງຊັດເຈນກໍຄືວ່າ ໃນຍຸກສຸດທ້າຍ ໃນຍຸກສຸດທ້າຍກໍຄືວ່າພະຄຳພີໄດ້ບັນທຶກໄວ້ໃຫ້ກັບພວກເຮົາໄດ້ເຫັນ 2000 ກວ່າປີທີ່ແລ້ວວ່າຈະມີຫຍັງເກີດຂຶ້ນໃນອະນາຄົດ. ອະນາຄົດໃນພະຄຳພີກໍເຖິງປັດຈຸບັນນີ້ ກໍຄືພວກເຮົາຈະເຫັນວ່າເຫດການຕ່າງໆທີ່ພະຄຳພີໄດ້ກ່າວເຖິງນັ້ນກໍເກີດຂຶ້ນ ເກີດຂຶ້ນເລື້ອຍໆ ເຊິ່ງເປັນການຢັ້ງຢືນວ່າພວກເຮົາກຳລັງຢູ່ໃນຍຸກສຸດທ້າຍແລ້ວ ທ່ານຜູ້ຟັງ. ພະເຢຊູເຈົ້າກຳລັງຈະສະເດັດກັບມາຕັດສິນລົງໂທດໂລກນີ້ ແລ້ວກໍໂລກນີ້ກຳລັງຈະເຖິງຈຸດສິ້ນສຸດແລ້ວ ທ່ານຜູ້ຟັງ. ເຫດການຕໍ່ໄປ, ເຫດການທີຫົກ ເຊິ່ງເປັນການຢັ້ງຢືນວ່າພວກເຮົາຢູ່ໃນຍຸກສຸດທ້າຍແລ້ວ ກໍຄືວ່າ ການປະກາດຂ່າວປະເສີດນັ້ນຈະຖືກແຜ່ຂະຫຍາຍໄປທົ່ວແຜ່ນດິນໂລກ. ເຊິ່ງໃນພະທຳມັດທາຍບົດທີ 24 ຂໍ້ທີ 14 ໄດ້ກ່າວໄວ້ວ່າ ຂ່າວປະເສີດຂອງລາຊະອານາຈັກນີ້ຈະໄດ້ປະກາດໄປທົ່ວໂລກ ເພື່ອເປັນຄຳພະຍານແກ່ຄົນທຸກຊາດ ແລ້ວທີ່ສຸດປາຍຈະມາເຖິງ. ແມ່ນແລ້ວທ່ານຜູ້ຟັງ, ພວກເຮົາຈະເຫັນວ່າໃນປັດຈຸບັນນີ້ ການປະກາດຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້າ ກໍໄດ້ແຜ່ຂະຫຍາຍໄປທຸກບ່ອນທຸກແຫ່ງທົ່ວໂລກແລ້ວ. ຫຼາຍໆທີ່ຫຼາຍໆບ່ອນ, ແມ່ນແຕ່ຢູ່ໃນປ່າດົງດິບ, ແມ່ນແຕ່ຢູ່ໃນເກາະ ຫຼືວ່າປະເທດທີ່ ຫຼືວ່າຊົນຊາດຊົນເຜົ່າທີ່ບໍ່ຮູ້ໜັງສື, ທີ່ເກີກໜັງສື, ກໍມີການປະກາດຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້າ ແລ້ວກໍມີຄົນຮັບເຊື່ອວາງໃຈໃນຂ່າວປະເສີດ, ຕ້ອນຮັບພະເຢຊູເຈົ້າເປັນພະເຈົ້າພະຜູ້ຊ່ວຍໃຫ້ພົ້ນຈຳນວນຫຼວງຫຼາຍ. ສິ່ງເຫຼົ່ານີ້ເປັນການຢັ້ງຢືນວ່າ ພວກເຮົາຢູ່ໃນຍຸກສຸດທ້າຍແລ້ວ, ໂລກນີ້ກຳລັງຈະສິ້ນສຸດລົງແລ້ວ ທ່ານຜູ້ຟັງ. ເຊິ່ງທ່ານຜູ້ຟັງຈະເຫັນວັນສິ້ນສຸດໂລກ, ເຊິ່ງມີຮູບເງົາທີ່ເຂົາເຈົ້າສະແດງກໍຄືວ່າປີ 2012 ທ່ານຜູ້ຟັງ, ກໍຄືວັນສິ້ນສຸດໂລກ. ອັນນັ້ນກໍຄືການສະແດງ, ພວກເຮົາເຫັນກໍຍັງຮູ້ສຶກຢ້ານກົວ, ເຊິ່ງມີແຜ່ນດິນໄຫວ, ມີພູໄຟລະເບີດ, ແລ້ວກໍນ້ຳທະເລກໍຖ້ວມ ທ່ານຜູ້ຟັງ. ເຊິ່ງໃນຄວາມເປັນຈິງແລ້ວ, ພະຄຣິດທຳຄຳພີໄດ້ກ່າວໃຫ້ພວກເຮົາໄດ້ເຫັນຢ່າງຊັດເຈນ ກໍຄືວ່າຍຸກສຸດທ້າຍຈະມີຫຍັງເກີດຂຶ້ນ, ກໍຄືໂລກເຮົານີ້ຈະຖືກໄຟເຜົາຜານໃຫ້ມຸ່ນສະຫຼາຍໄປ ທ່ານຜູ້ຟັງ. ແລ້ວກໍທຸກຄົນກໍຕ້ອງປາກົດຢູ່ຕໍ່ໜ້າບັນລັງຂອງພະເຈົ້າ, ຖືກຕັດສິນລົງໂທດຕາມການກະທຳຂອງແຕ່ລະຄົນ. ແຕ່ວ່າບັນດາຜູ້ທີ່ເຊື່ອວາງໃຈໃນອົງພະເຢຊູເຈົ້າ ກໍຈະໄດ້ຮັບບຳເໜັດລາງວັນ, ກໍຈະໄດ້ເຂົ້າໃນແຜ່ນດິນສະຫວັນ, ມີຄວາມປອດໄພ, ບໍ່ໄດ້ຕົກນະລົກບຶງໄຟ ທ່ານຜູ້ຟັງ. ນັ້ນກໍຄືເຫດການທີ່ພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮັບພະພອນນຳກັນ, ໄດ້ຮັບຟັງນຳກັນ ກໍຄືວ່າໃນຍຸກສຸດທ້າຍນັ້ນ, ໃນຍຸກສຸດທ້າຍຈະມີໝາຍສຳຄັນຫຍັງແດ່ເກີດຂຶ້ນ, ເຊິ່ງພວກເຮົາໄດ້ຮຽນຮູ້ນຳກັນແລ້ວ ມີຫົກປະເພດເກີດຂຶ້ນ ທ່ານຜູ້ຟັງ. ມີຫົກເຫດການເກີດຂຶ້ນ ກໍຄືວ່າ ໜຶ່ງ ດ້ານຄວາມເຊື່ອຈະມີຄວາມສັບສົນ, ຈະມີຄຳສອນປອມເກີດຂຶ້ນຈຳນວນຫຼວງຫຼາຍ, ມີຄູສອນປອມເກີດຂຶ້ນຈຳນວນຫຼວງຫຼາຍ, ການນັບຖື ຄວາມເຊື່ອເລື່ອງຂອງພະເຈົ້າກໍຜິດພ້ຽນໄປ ທ່ານຜູ້ຟັງ. ສິ່ງທີສອງກໍຄືວ່າ ພວກເຮົາຈະເຫັນໄພສົງຄາມເກີດຂຶ້ນຫຼາຍໆບ່ອນ, ມີການຕີເສິກ, ມີການເຮັດສົງຄາມກັນ ທ່ານຜູ້ຟັງ. ແລ້ວກໍເຫດການທີສາມທີ່ພວກເຮົາໄດ້ຮຽນຮູ້ນຳກັນກໍຄືວ່າ ໄພພິບັດທາງດ້ານທຳມະຊາດທີ່ຮ້າຍແຮງນັບມື້ນັບເພີ່ມທະວີຫຼາຍຂຶ້ນ. ແລ້ວກໍສິ່ງທີສີ່ກໍຄືວ່າ ຄຣິສຕະຈັກກໍຄືຄຣິສຕຽນນັ້ນຈະຖືກຂົ່ມເຫງ ນັບມື້ນັບເພີ່ມທະວີຮຸນແຮງຫຼາຍຂຶ້ນ ທ່ານຜູ້ຟັງ, ການຖືກຂົ່ມເຫງຍ້ອນຄວາມເຊື່ອໃນອົງພະເຢຊູເຈົ້າ. ແລ້ວກໍສິ່ງທີຫ້າກໍຄືວ່າ ສິນລະທຳໃນຈິດໃຈຂອງຄົນເຮົາໃນສັງຄົມກໍນັບມື້ນັບເສື່ອມຖອຍລົງໄປ, ຄວາມຊົ່ວຮ້າຍນັບມື້ນັບເພີ່ມທະວີຫຼາຍຂຶ້ນ ທ່ານຜູ້ຟັງ. ແລ້ວກໍສິ່ງສຸດທ້າຍທີ່ເປັນເຫດການຢັ້ງຢືນວ່າພວກເຮົາຢູ່ໃນຍຸກສຸດທ້າຍແລ້ວ ກໍຄືຂ່າວປະເສີດຈະຖືກປະກາດໄປທົ່ວແຜ່ນດິນໂລກ ທ່ານຜູ້ຟັງ. ທຸກທີ່ທຸກບ່ອນທຸກມຸມໂລກ ກໍຈະໄດ້ຟັງຂ່າວປະເສີດເລື່ອງລາວຂອງອົງພະເຢຊູເຈົ້າ. ພວກເຮົາຈະເຫັນວ່າພະຄຣິດທຳຄຳພີໄດ້ຖືກແປອອກເປັນຫຼາຍໆພາສາ, ຫຼາຍໆພັນພາສາທົ່ວໂລກ ທ່ານຜູ້ຟັງ, ເຊິ່ງເປັນການຢັ້ງຢືນວ່າຂ່າວປະເສີດຂອງອົງພະເຢຊູເຈົ້ານັ້ນກຳລັງຖືກປະກາດໃຫ້ຄົນທຸກຊົນຊາດ, ທຸກຊົນເຜົ່າ, ທຸກພາສາ. ເປັນການຢັ້ງຢືນວ່າເວລາສິ້ນສຸດໂລກນີ້ກຳລັງຈະມາເຖິງແລ້ວ. ເຖິງຢ່າງໃດກໍຕາມ ທ່ານຜູ້ຟັງ, ຢ່າໃຫ້ພວກເຮົາມີຄວາມຢ້ານກົວ ແລະກໍທໍ້ຖອຍໃຈ, ແຕ່ໃຫ້ພວກເຮົາມີຄວາມໝັ້ນໃຈວ່າພວກເຮົາເຊື່ອວາງໃຈໃນອົງພະເຢຊູເຈົ້າ, ພວກເຮົາຢູ່ຝ່າຍພະເຈົ້າ ແລະພະເຈົ້າຊົງປົກປັກຮັກສາພວກເຮົາໃຫ້ມີຄວາມປອດໄພ ທ່ານຜູ້ຟັງ. ທ່ານຜູ້ຟັງທ່ານໃດທີ່ຍັງບໍ່ໄດ້ຮູ້ຈັກກັບອົງພະເຢຊູເຈົ້າ, ຊີວິດຂອງທ່ານຜູ້ຟັງຍັງລ່ອງລອຍ, ຍັງບໍ່ຮູ້ຈຸດໝາຍປາຍທາງ, ຍັງຮູ້ສຶກບໍ່ປອດໄພໃນຊີວິດ, ໃຫ້ທ່ານຜູ້ຟັງເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ແລ້ວຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ໝັ້ນຄົງ, ມີຄວາມປອດໄພ. ບໍ່ວ່າຈະມີຫຍັງເກີດຂຶ້ນໃນໂລກນີ້, ພວກເຮົາກໍບໍ່ໄດ້ຫວັ່ນໄຫວ, ບໍ່ໄດ້ຢ້ານກົວ, ເພາະພວກເຮົາເພິ່ງພາໃນພະເຈົ້າ ແລະ ທ່ານຜູ້ຟັງກໍຈະມີສັນຕິສຸກໃນຊີວິດ ແລະ ຊີວິດກໍຈະບໍ່ໄດ້ຢ້ານກົວ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ ທີ່ພວກເຮົາໄດ້ຮັບຟັງນຳກັນໃນຫົວຂໍ້ມື້ນີ້. ຫວັງຢ່າງຍິ່ງວ່າທ່ານຜູ້ຟັງຈະໄດ້ຮັບພະພອນ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ. ທຸກລົມຫາຍໃຈທີ່ມັນເຂົ້າອອກ, ທຸກໆຫົນທາງທີ່ເຮົານັ້ນເດີນໄປ, ພະອົງນັ້ນຢູ່ຄຽງຂ້າງກາຍ. ທຸກຄວາມເສຍໃຈທີ່ເຮົາມີຢູ່, ພະອົງນັ້ນຮູ້ ແລະ ຊົງເຂົ້າໃຈ. ພະອົງນັ້ນຫ່ວງໃຍຊົງຮັກເຮົາຫຼາຍຈິງໆ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກ